ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ຊຸດທີ 10 ລົງເຄື່ອນໄຫວໂຄສະນາຫາສຽງຢູ່ເມືອງໃໝ່. ວັນທີ 7 ກຸມພາ 2026 ນີ້, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຊຸດທີ 10 ລົງເຄື່ອນໄຫວໂຄສະນາຫາສຽງຢູ່ເມືອງໃໝ່, ຊຶ່ງເປັນເມືອງທຳອິດທີ່ເລີ່ມໂຄສະນາຫາສຽງ ໂດຍການນຳພາຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 2 ຊຸດທີ 10 ນຳເບີ 1 ພ້ອມດ້ວຍຄະນະ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ. ໂອກາດນີ້ກໍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍການນຳຂອງເມືອງ ຢູ່ທີ່ໂຮງແຮມສາຍສຳພັນ. ໂອກາດທີ່ທາງຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ລົງເຄື່ອນໄຫວໂຄສະນາຫາສຽງຢູ່ເມືອງໃໝ່ນີ້, ທາງຄະນະນຳຂອງເມືອງໃໝ່ໄດ້ຈັດພິທີຕາມຮີດຄອງປະເພນີຂອງຊາວເມືອງໃໝ່ ໃຫ້ແກ່ທີມງານຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຕື່ມອີກ. ສຳລັບການໂຄສະນາຫາສຽງຢູ່ເມືອງໃໝ່ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 2 ຊຸດທີ 10 ໃນຄັ້ງນີ້ ແມ່ນຈະໄດ້ລົງເຄື່ອນໄຫວມີຢູ່ຈຸດບ້ານນ້ຳງາ ແລະ ບ້ານນາຊອງ, ຈຸດບ້ານນາກາງ ແລະ ບ້ານຫ້ວຍຈິກ ແລະ ຈຸດສຳນັກງານອົງການອ້ອມຂ້າງເມືອງ, ຊຶ່ງສະຖານທີ່ແມ່ນຢູ່ສະໂມສອນຂອງເມືອງໃໝ່, ຊຶ່ງດຳເນີນຮອດວັນທີ 9 ກຸມພາ 2026 ຈຶ່ງຈະສຳເລັດ. ສຳເລັດກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນແນວລາວສ້າງຊາດແຂວງຜົ້ງສາລີ. ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນແນວລາວສ້າງຊາດແຂວງຜົ້ງສາລີ ໄດ້ໄຂຂຶ້ນ ແລະ ອັດລົງໃນວັນທີ 6 ກຸມພາ 2026 ພາຍຫຼັງທີ່ໄດ້ດຳເນີນມາເປັນເວລາໜຶ່ງວັນເຕັມ, ໂດຍການເປັນປະທານຂອງສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ເປັນກຽດເຂົ້າຮ່ວມມີສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີພະອາຈານ ດວງຈັນ ວົງພາສີ ຄະນະປະຈຳອົງການພຸດທະສາສະໜາສຳພັນສູນກາງ, ປະທານອົງການພຸດທະສາສະໜາສຳພັນລາວ ແຂວງຜົ້ງສາລີ, ມີທີມງານຈາກສູນກາງແນວລາວສ້າງຊາດ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ປະທານ, ຮອງປະທານ, ອະດີດການນຳ, ພະນັກງານບຳນານຜູ້ຊົງຄຸນວຸດທິ, ຄະນະນຳກຳມະການຂັ້ນແຂວງ, ຂັ້ນເມືອງ ແລະ ປະທານຄະນະກຳມະການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍແຂກເຊີນເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າຢ່າງເລິກເຊິ່ງ, ກົງໄປກົງມາ ແລະ ເປັນເອກະພາບ, ຮັບຮອງເອົາບົດລາຍງານການເມືອງຂອງຄະນະກຳມະການແນວລາວສ້າງຊາດແຂວງຜົ້ງສາລີສະໄໝທີ 7, ຕີລາຄາໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 5 ປີຜ່ານມາ, ແຕ່ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ ແຕ່ປີ 2026 ຫາ 2030 ໄດ້ຮັບຜົນສຳເລັດຫຼາຍດ້ານ, ພ້ອມນັ້ນຍັງໄດ້ເປັນເອກະພາບຍັງພາວະວິໄສຕໍ່ດ້ານອ່ອນຂໍ້ຄົງຄ້າງໃນການນຳພາຊີ້ນຳຂອງແນວລາວສ້າງຊາດ, ກໍຄືການຈັດຕັ້ງປະຕິບັດໜ້າທີ່ວຽກຈຸດສຸມບາງດ້ານທີ່ບໍ່ບັນລຸຜົນຕາມຄາດໝາຍທີ່ວາງອອກ, ພ້ອມທັງຊີ້ໃຫ້ເຫັນສາເຫດຕົ້ນຕໍເພື່ອກຳນົດທິດທາງມາດຕະການແກ້ໄຂທີ່ສອດຄ່ອງ ແລະ ເທັດເໝາະ ເພື່ອຮັບປະກັນການສືບຕໍ່ນຳພາຈັດຕັ້ງປະຕິບັດວຽກງານແນວລາວສ້າງຊາດໃນຕໍ່ໜ້າໃຫ້ໄດ້ຮັບຜົນດີ. ບົນຈິດໃຈສ້າງການຫັນປ່ຽນໃໝ່ ແລະ ຍຶດໝັ້ນສີເສີມສ້າງຂອງແນວລາວສ້າງຊາດ, ກອງປະຊຸມໄດ້ກຳນົດ ແລະ ຮັບຮອງເອົາແຜນວຽກງານຈຸດສຸມເພື່ອຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ, ແຕ່ປີ 2026 ຫາ 2030. ກອງປະຊຸມໄດ້ຮັບຟັງການປະກອບຄຳເຫັນຈາກປະທານສະຫະພັນແມ່ຍິງແຂວງ, ຕາງໜ້າອົງການມະຫາຊົນປະກອບຄຳເຫັນການຈັດຕັ້ງປະຕິບັດວຽກງານຮ່ວມມືສຳພັນລະຫວ່າງອົງການພາຄີກັບແນວລາວສ້າງຊາດ. ພ້ອມນັ້ນ, ປະທານແນວລາວສ້າງຊາດເມືອງບຸນເໜືອປະກອບຄຳເຫັນການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງຂອງແນວລາວສ້າງຊາດ ແລະ ປຶກສາດ້ານວຽກງານຊົນເຜົ່າ, ສາສະໜາ, ການປະຕິບັດຮີດຄອງປະເພນີ, ພິທີກຳ ແລະ ການເຊື່ອຖືສາສະໜາຂອງບັນດາເຜົ່າຢູ່ແຂວງຜົ້ງສາລີ. ຈາກນັ້ນ, ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜ່ານບົດສຳຫຼວດການນຳພາລວມຂອງຄະນະກຳມະການແນວລາວສ້າງຊາດຊຸດທີ 7 ພ້ອມທັງກ່າວລາໜ້າທີ່. ຈາກນັ້ນ, ຄະນະຈັດຕັ້ງແຂວງຜ່ານມາດຕະຖານເງື່ອນໄຂຂອງຄະນະກຳມະການແນວລາວສ້າງຊາດ ແລະ ຜ່ານລາຍຊື່ເປົ້າໝາຍຄະນະກຳມະການແນວລາວສ້າງຊາດຊຸດທີ 8 ຈຳນວນ 77 ທ່ານ, ຍິງ 12 ທ່ານ, ພະສົງສາມອົງ, ເພື່ອເປັນແກ່ນສານນຳພາເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ, ຊາດຄົນ, ສາສະໜາ, ເພດ, ໄວ ໃນທົ່ວແຂວງ. ກອງປະຊຸມຄົບຄະນະຄັ້ງປະຖົມມະລຶກໄດ້ເປັນເອກະສັນຢ່າງສົມບູນ ຮັບຮອງເອົາຄະນະປະຈຳ, ປະທານ, ຮອງປະທານ ແລະ ປະທານກວດກາ, ຮອງປະທານທີ່ປຶກສາຂອງແນວລາວສ້າງຊາດແຂວງຈຳນວນ 16 ທ່ານ ຄື ທ່ານ ຫຸມເພັງ ຈົງວິສານ ເປັນປະທານແນວລາວສ້າງຊາດແຂວງ, ທ່ານນາງ ວັນມະນີ ຫັນນາວົງ, ທ່ານນາງ ຈັນສະໝອນ ພົນທະລີ, ທ່ານ ສົມຈິດ ລາວຈຸງ, ທ່ານ ສຸກປະເສີດ ປານອ່ອນ ເປັນຮອງປະທານແນວລາວສ້າງຊາດແຂວງ, ທ່ານນາງ ວັນມະນີ ຫັນນາວົງ ເປັນປະທານກວດກາ, ທ່ານ ຄຳພັນ ເວັນລະເຊີ ເປັນຄະນະກວດກາ, ທ່ານ ຫຸມເພັງ ຈອມວິສານ, ທ່ານນາງ ວັນມະນີ ຫັນນາວົງ, ທ່ານນາງ ຈັນສະໝອນ ພົນທະລີ, ທ່ານ ສົມຈິດ ລາວຈຸງ, ທ່ານ ສຸກປະເສີດ ປານອ່ອນ ເປັນຄະນະປະຈຳ ແລະ ທ່ານ ດວງ ມະນີຈັນ, ທ່ານ ອຸ່ນຈັງ ຈັນຕະພົມ, ທ່ານນາງ ຈັນສຸກ ລີລາວົງ, ທ່ານ ທອງສະຫວັນ ທຳມະວົງ ເປັນທີ່ປຶກສາ. ໂອກາດນີ້ ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມວ່າ, ພາຍຫຼັງກອງປະຊຸມສຳເລັດ, ໃຫ້ພວກສະຫາຍນຳເອົາມະຕິເນື້ອໃນກອງປະຊຸມຄັ້ງນີ້ ພ້ອມກັນສ້າງເປັນເອກະສານຄົ້ນຄວ້າຮ່ຳຮຽນ ເພື່ອນຳໄປເຜີຍແຜ່, ໂຄສະນາ, ສຶກສາອົບຮົມໃຫ້ພະນັກງານລັດຖະກອນ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໃຫ້ມີຄວາມເຂົ້າໃຈຮັບຮູ້ຕໍ່ບັນດາເນື້ອໃນ, ສືບຕໍ່ເພີ່ມທະວີໃນການປຸກລະດົມຂົນຂວາຍ ແລະ ເຕົ້າໂຮມກຳລັງແຮງປະຊາຊົນບັນດາເຜົ່າ, ຊາດຄົນ, ສາສະໜາ, ເພດ, ໄວ ແລະ ຊາວຕ່າງດ້າວທີ່ມາເຄື່ອນໄຫວດຳລົງຊີວິດຢູ່ແຂວງຜົ້ງສາລີຂອງພວກເຮົາ ໃຫ້ມີຄວາມສາມັກຄີ, ປຸ້ມລຸມເປັນຈິດໜຶ່ງໃຈດຽວ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນບັນດາເຜົ່າ, ເສີມຂະຫຍາຍມວນເຊື້ອຄວາມສາມັກຄີປອງດອງໃນທົ່ວປວງຊົນ, ເປັນຈິດໜຶ່ງໃຈດຽວພາຍໃນຊາດ, ເຊິ່ງເລີ່ມຈາກຄອບຄົວ, ບ້ານ ແລະ ບັນດາອົງການຈັດຕັ້ງຂອງພັກລັດ, ສືບຕໍ່ຊຸກຍູ້ ແລະ ສົ່ງເສີມລູກຫຼານ, ສືບຕໍ່ແນວລາວສ້າງຊາດແຕ່ລະຂັ້ນຕ້ອງເປັນຫຼັກແຫຼ່ງໃນວຽກງານ ເສີມຂະຫຍາຍສິດເປັນເຈົ້າ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນຕາມລັດຖະທຳມະນູນ ແລະ ກົດໝາຍທີ່ກຳນົດໄວ້ ແລະ ສືບຕໍ່ເພີ່ມທະວີຕໍ່ການພົວພັນຮ່ວມມືກັບບັນດາປະເທດເພື່ອນມິດ, ປະເທດໃກ້ຄຽງ, ໂດຍສະເພາະແມ່ນການພົວພັນຮ່ວມມືກັບແນວໂຮມແຫ່ງຊາດຫວຽດນາມ, ສະພາທີ່ປຶກສາ ສປ ຈີນ ທີ່ມີຊາຍແດນຕິດຈອດກັນ ແລະ ຕາມເນື້ອໃນສີ່ເສີມສ້າງທີ່ວາງອອກຄື ເສີມສ້າງຄວາມສາມັກຄີ, ເສີມສ້າງຄຸນງາມຄວາມດີ, ເສີມສ້າງຄຸນວຸດທິ, ເສີມສ້າງຄຸນນະທຳ, ເອົາໃຈໃສ່ເສີມຂະຫຍາຍບົດບາດຂອງພະນັກງານອາວຸໂສ, ຜູ້ຊົງຄຸນວຸດທິ, ຄູບາອາຈານໃນການເຕົ້າໂຮມຄວາມສາມັກຄີ ແລະ ເຂົ້າຮ່ວມຂະບວນການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ໃນສັງຄົມ, ຈຶ່ງເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍມວນເຊື້ອ, ດຸໝັ່ນຂະຫຍັນພຽນ, ມານະຈິດບຸກເບີກໃນການປະຕິບັດໜ້າທີ່ ແລະ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງຜົ້ງສາລີ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ເລຂາພັກນາຍບ້ານທົ່ວເມືອງບຸນເໜືອ ຈະໄດ້ຮັບການຍົກລະດັບທາງດ້ານທິດສະດີການເມືອງ ແລະ ການປົກຄອງລະບົບ 10 ວັນ. ວັນທີ 6 ກຸມພາ 2026 ນີ້ ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດໃຫ້ມີພິທີເປີດຊຸດອົບຮົມທິດສະດີການເມືອງ ແລະ ການປົກຄອງລະບົບ 10 ວັນ ໃຫ້ແກ່ເລຂາຄະນະພັກບ້ານ, ນາຍບ້ານ ຊຸດທີ 2 ທົ່ວເມືອງບຸນເໜືອ ໂດຍການເຂົ້າຮ່ວມຂອງທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນເໜືອ, ມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີບັນດາທ່ານຄູອາຈານ, ນັກສຳມະນາກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 55/ຄພຄ ວ່າດ້ວຍການອະນຸມັດເປີດຊຸດອົບຮົມທິດສະດີການເມືອງການປົກຄອງລະບົບ 10 ວັນ ຊຸດທີ 2, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1829/ຄພຄ ວ່າດ້ວຍການອະນຸມັດໃຫ້ເລຂາພັກນາຍບ້ານທີ່ຂຶ້ນກັບອົງການປົກຄອງເມືອງບຸນເໜືອ ເຂົ້າຝຶກອົບຮົມທິດສະດີການເມືອງການປົກຄອງລະບົບ 10 ວັນ ຊຸດທີ 2 ປະຈຳປີ 2025 ເຊິ່ງລວມມີຈຳນວນ 48 ສະຫາຍ, ຍິງສີ່ສະຫາຍ. ໂອກາດນີ້ ທ່ານນາງ ພອນສະຫວັນ ສັກຕິຄຸນ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ໄດ້ມີຄຳເຫັນກ່າວເປີດວ່າ, ການຝຶກອົບຮົມທິດສະດີການເມືອງ ແລະ ການປົກຄອງໃຫ້ເລຂາພັກບ້ານ, ນາຍບ້ານຂອງເມືອງບຸນເໜືອ ລະບົບ 10 ວັນ ຊຸດທີ 2 ເປັນໂຄງການຫຼັກສູດເລັ່ງລັດ, ແຕ່ມີເນື້ອໃນທີ່ມີລັກສະນະທິດສະດີ, ວິທະຍາສາດ ແລະ ພຶດຕິກຳຕົວຈິງ, ເປັນໂຄງການຫຼັກສູດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ກຳນົດໄວ້ ຈຸດປະສົງເພື່ອແນໃສ່ສ້າງໃຫ້ເລຂາພັກບ້ານ, ນາຍບ້ານ ມີຄວາມຮູ້ຢ່າງເລິກເຊິ່ງກ່ຽວກັບທິດສະດີມາກເລນິນ, ທັດສະນະຂອງພັກ, ແນວຄິດໄກສອນ ພົມວິຫານ ຕໍ່ການຍົກສູງທິດສະດີການເມືອງໃນກົນໄກຄຸ້ມຄອງເສດຖະກິດ, ຄຸ້ມຄອງສັງຄົມ ແລະ ການປະຕິບັດລະບຽບກົດໝາຍຂອງລັດໃນແຕ່ລະໄລຍະ, ສ້າງໃຫ້ນັກຝຶກອົບຮົມກໍໄດ້ບົດຮຽນທີ່ດີ ເພື່ອໝູນໃຊ້ເຂົ້າໃນການວາງແຜນ ແລະ ປະຕິບັດຍຸດທະສາດການພັດທະນາຢ່າງຖືກຕ້ອງ, ສອດຄ່ອງກັບທ່າແຮງ ແລະ ຈຸດພິເສດຂອງແຕ່ລະບ້ານ. ຈາກນັ້ນ ທ່ານ ສົມຈີນ ໄຊຍະຈິດ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ໄດ້ຂຶ້ນຜ່ານແຜນດຳເນີນງານຝຶກອົບຮົມ ຊຶ່ງໂຄງການຫຼັກສູດທາງໂຮງຮຽນການເມືອງ ແລະ ການປົກຄອງກັບຄະນະຈັດຕັ້ງແຂວງ ໄດ້ມີການສົມທົບກັນຈັດຕັ້ງປະຕິບັດຕາມໂຄງການຫຼັກສູດແບບເລັ່ງລັດ, ໃຊ້ເວລາຮຽນຕົວຈິງແມ່ນ 10 ວັນ, ຮຽນທິດສະດີການເມືອງໃຊ້ເວລາ 8 ວັນ ແລະ ວຽກງານຂອງຄະນະຈັດຕັ້ງແຂວງໃຊ້ເວລາ 2 ວັນ, ລວມທັງມື້ເປີດໜຶ່ງຕອນ ແລະ ມື້ປິດໜຶ່ງຕອນ, ລວມທັງໝົດແມ່ນ 11 ວັນ. ໂຄງການຫຼັກສູດນີ້ຈະໃຊ້ເວລາການຮຽນຕາມຮູບແບບເຕັມເວລາທີ່ໄດ້ກຳນົດ 10 ວັນ ແລະ ຈັດຕັ້ງປະຕິບັດການຮຽນການສອນດັ່ງນີ້: ໜຶ່ງອາທິດຮຽນ 7 ວັນ, ຈັນຫາອາທິດ, ມື້ໜຶ່ງຮຽນ 7 ຊົ່ວໂມງ, 1 ຊົ່ວໂມງຮຽນ 50 ນາທີ. ໂຄງສ້າງຂອງໂຄງການຫຼັກສູດການຮຽນປະກອບດ້ວຍຈຳນວນກຸ່ມວິຊາຮຽນ, ກຸ່ມທີ 1 ທິດທາງລວມປະກອບມີສີ່ບົດ, ໃຊ້ເວລາ 3 ວັນ, ກຸ່ມທີ 2 ວຽກກໍ່ສ້າງພັກປະກອບມີຫົກບົດ, ໃຊ້ເວລາ 3 ວັນ, ກຸ່ມທີ 3 ວຽກງານບໍລິຫານ ແລະ ການປົກຄອງປະກອບມີຫົກບົດ, ໃຊ້ເວລາ 3 ວັນ, ກຸ່ມທີ 4 ບາງວຽກງານຂອງຄະນະຈັດຕັ້ງແຂວງປະກອບມີສອງບົດ, ໃຊ້ເວລາ 2 ວັນ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ສົມພາບ ດາລາຈັກ ເລຂາພັກເມືອງບຸນເໜືອ ໄດ້ຮຽກຮ້ອງໃຫ້ບັນດາສະຫາຍຄູອາຈານຈົ່ງພ້ອມກັນຍົກສູງໜ້າທີ່ຄວາມຮັບຜິດຊອບທີ່ໄດ້ຮັບການມອບໝາຍ, ໂດຍສະເພາະການຄົ້ນຄວ້າຫຼັກສູດການສິດສອນຕ້ອງຮັບປະກັນລັກສະນະວິທະຍາສາດ, ຮັບປະກັນການສົ່ງຄວາມຮູ້ໃຫ້ນັກສຳມະນາກອນ ໃຫ້ມີລັກສະນະທິດສະດີ ແລະ ຕິດພັນກັບພຶດຕິກຳຕົວຈິງໃຫ້ກວ້າງຂວາງ ແລະ ເລິກເຊິ່ງ, ເປັນເຈົ້າການຍົກສູງສະຕິ ແລະ ເຄົາລົບລະບຽບໃນການຂຶ້ນຫ້ອງລົງຫ້ອງ, ຕ້ອງຖືກກັບໂມງເວລາຢ່າງເຂັ້ມງວດ. ພ້ອມກັນນັ້ນ, ນັກສຳມະນາກອນກໍຕ້ອງຖືສຳຄັນອັນດັບໜຶ່ງຕໍ່ກັບວຽກງານຄົ້ນຄວ້າ, ຮ່ຳຮຽນທິດສະດີການເມືອງ ແລະ ການປົກຄອງ, ແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດໃນຊຸດນີ້ ດ້ວຍຄວາມຈຸ້ມຈ້າວ, ຫ້າວຫັນ, ປະຕິບັດວາລະຕາຕະລາງການຮຽນການສອນໃຫ້ດີ ແລະ ຮຽນສຳເລັດແລ້ວ ເປັນຜູ້ທີ່ໄດ້ຮັບການພັດທະນາທິດສະດີມາກເລນິນ, ມີຄວາມຮູ້ຄວາມສາມາດ ແລະ ມີຄຸນນະພາບສູງ ເພື່ອຮອງຮັບການປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍທີ່ມີປະສິດທິພາບ ແລະ ປະສິດທິຜົນ. ຫ້ອງວ່າການແຂວງຜົ້ງສາລີສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານພັກປະຈຳເດືອນມັງກອນປີ 2026 ແລະ ວາງແຜນຈຸດສຸມວຽກງານປະຈຳເດືອນກຸມພາປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ກຸມພາ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານອົງການປົກຄອງແຂວງຜົ້ງສາລີ, ໂດຍການເປັນປະທານຂອງສະຫາຍ ປະລິນຍາເອກ ວັນໄຊ ສຽນຍອດ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການແຂວງຜົ້ງສາລີ. ເຂົ້າຮ່ວມມີບັນດາສະຫາຍຄະນະພັກ, ຄະນະຫ້ອງວ່າການແຂວງ, ຕະຫຼອດຮອດພະນັກງານສະມາຊິກພັກສຳຮອງ ແລະ ສົມບູນ ພາຍໃນຫ້ອງວ່າການແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ຈັນມະລີ ນະຄອນສຸກ ຮອງເລຂາຄະນະພັກຮາກຖານ ຫ້ອງວ່າການແຂວງ, ຮອງຫົວໜ້າຫ້ອງວ່າການແຂວງ ໄດ້ຜ່ານບົດສະຫຼຸບຕີລາຄາການຊີ້ນຳນຳພາຂອງຄະນະພັກຮາກຖານຫ້ອງວ່າການແຂວງ ປະຈຳເດືອນມັງກອນ ແລະ ຜ່ານແຜນວຽກຈຸດສຸມປະຈຳເດືອນກຸມພາປີ 2026 ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານຫຼາຍດ້ານທີ່ໄດ້ຈັດຕັ້ງປະຕິບັດໃນໄລຍະທີ່ 1 ເດືອນຜ່ານມາ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບາງບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ. ຄະນະພັກຫ້ອງວ່າການແຂວງໄດ້ເອົາໃຈໃສ່ຊີ້ນຳນຳພາບັນດາໜ່ວຍພັກ, ສະມາຊິກພັກ, ພະນັກງານພາຍໃນຫ້ອງວ່າການແຂວງ, ໂດຍນຳເອົາແນວທາງມະຕິຄຳສັ່ງຂອງພັກລັດມາຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ເຂົ້າຮ່ວມຮັບຟັງການໂອ້ລົມຂອງການນຳຂັ້ນສູງ ແລະ ເຂົ້າຮ່ວມປາຖະກະຖາງານບຸນສຳຄັນຕ່າງໆ ມີຫ້າຄັ້ງ, ຜູ້ເຂົ້າຮ່ວມທັງໝົດ 32 ສະຫາຍ, ຍິງ 14 ສະຫາຍ, ເພື່ອໃຫ້ບັນດາສະຫາຍສະມາຊິກພັກມີຄວາມຮັບຮູ້ເຂົ້າໃຈ ຜ່ານການສຶກສາອົບຮົມດ້ວຍຫຼາຍຮູບ ຫຼາຍວິທີ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ເປັນເຈົ້າການປະກອບສ່ວນເຂົ້າໃນໜ້າທີ່ການເມືອງດ້ວຍຄວາມຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ. ໄດ້ເອົາໃຈໃສ່ສຶກສາອົບຮົມວຽກງານແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນຢ່າງເປັນປົກກະຕິຕໍ່ເນື່ອງ, ເຮັດໃຫ້ສະມາຊິກພັກລ້ວນແລ້ວແຕ່ມີແນວຄິດຫຼັກໝັ້ນຕໍ່ອຸດົມການຂອງພັກ, ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ບໍ່ມີແນວຄິດຫວັ່ນໄຫວຄອນແຄນ ແລະ ຕ້ານກົນອຸບາຍມ້າງເພທຳລາຍຂອງພວກຄົນບໍ່ດີ, ມີຄວາມເປັນເຈົ້າການໃນການປົກປ້ອງແນວທາງຕ້ານສິ່ງຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຖັນແຖວພະນັກງານລັດຖະກອນ, ມີຄວາມສາມັກຄີພາຍໃນພັກ, ຕ້ານແນວຄິດຫຼາຍພັກຫຼາຍເຄົ້າ, ຕັ້ງໜ້າປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານໄດ້ເປັນຢ່າງດີ. ທີ່ປະຊຸມ, ປະທານກອງປະຊຸມຍັງໄດ້ມີຄຳຖາມເຈາະຈີ້ມເພື່ອເປັນທິດທາງໃນການປະກອບຄຳຄິດຄຳເຫັນ. ຈາກນັ້ນ, ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຜົນສຳເລັດຫຼາຍຂຶ້ນກວ່າເກົ່າ. ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຫົວໜ້າ ແລະ ຄະນະຫ້ອງວ່າການແຂວງ ສະບັບເລກທີ 72/ຫວຂ ລົງວັນທີ 6 ກຸມພາ 2026 ແລະ ຂໍ້ຕົກລົງວ່າດ້ວຍການສັບຊ້ອນໜ້າທີ່ໃໝ່ຂອງພະນັກງານລັດຖະກອນຫ້ອງວ່າການແຂວງ ເລກທີ 73/ຫວຂ ລົງວັນທີ 6 ກຸມພາ 2026 ຕື່ມອີກ. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງເມືອງສຳພັນ ຊຸດທີ 5 ລົງໂຄສະນາຫາສຽງຢູ່ບ້ານນ້ຳຮາງ ແລະ ບ້ານນ້ຳອອນ. ໃນວັນທີ 7 ກຸມພາ 2026 ນີ້, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ຈຳນວນເຈັດທ່ານ, ຍິງສອງທ່ານ ໄດ້ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ບ້ານນ້ຳຮາງ ແລະ ບ້ານນ້ຳອອນ ທີ່ຂຶ້ນກັບກຸ່ມນ້ຳຮາງ ເມືອງສຳພັນ ແຂວງຜົ້ງສາລີ, ເຊິ່ງນຳໂດຍທ່ານ ທອງຕື ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງເມືອງສຳພັນ ນຳເບີ 1, ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 4 ເມືອງສຳພັນ, ພ້ອມດ້ວຍຜູ້ຮັບສະໝັກເຂົ້າຮ່ວມ. ໂດຍການຕ້ອນຮັບຂອງທ່ານປະທານກຸ່ມບ້ານນ້ຳຮາງ, ພ້ອມດ້ວຍອົງການຈັດຕັ້ງບ້ານ, ພະນັກງານປະຈຳກຸ່ມ ແລະ ປະຊາຊົນພາຍໃນສອງບ້ານດັ່ງກ່າວ ຕ້ອນຮັບຢ່າງອົບອຸ່ນ. ການລົງເຄື່ອນໄຫວສະເໜີໂຕຕໍ່ຜູ້ມີສິດເລືອກຕັ້ງຄັ້ງນີ້, ຜູ້ສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຜັດປ່ຽນກັນສະເໜີຊື່ ແລະ ປະຫວັດການເຄື່ອນໄຫວຂອງຕົນເອງ, ພ້ອມທັງສະເໜີຈຸດປະສົງໃນການລົງເຄື່ອນໄຫວ, ຊຶ່ງໄດ້ເລີ່ມຈາກຜູ້ສະໝັກນຳເບີ 1 ຫາເບີ 7 ຕາມລຳດັບ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງນີ້ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ, ເລືອກໄດ້ຜູ້ສະໝັກທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ ເພື່ອມາເປັນຕົວແທນໃຫ້ປະຊາຊົນບັນດາເຜົ່າ ແລະ ເຊີນຊວນໃຫ້ຜູ້ມີສິດເລືອກຕັ້ງ ຈົ່ງພາກັນໄປໃຊ້ສິດຂອງຕົນ ເພື່ອເລືອກໄດ້ບຸກຄົນທີ່ມີມາດຕະຖານເງື່ອນໄຂຄົບຖ້ວນ ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນສູງສຸດຂອງປະຊາຊົນບັນດາເຜົ່າ, ຊຶ່ງທົ່ວເມືອງສຳພັນມີ 62 ບ້ານ, ໃນນັ້ນມີໜ່ວຍປ່ອນບັດເລືອກຕັ້ງ 33 ໜ່ວຍ, ພົນລະເມືອງ 28,023 ຄົນ, ຍິງ 13,290 ຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 12,416 ຄົນ. ເວົ້າສະເພາະບ້ານນ້ຳຮາງ ແລະ ບ້ານນ້ຳອອນ ມີສອງໜ່ວຍປ່ອນບັດ ຄື ໜ່ວຍປ່ອນບັດທີ 4 ແລະ ທີ 6, ຜູ້ມີສິດເລືອກຕັ້ງຕົວຈິງທັງໝົດ 1,259 ຄົນ. ທັງນີ້ກໍເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ເຖິງປະຫວັດການເຄື່ອນໄຫວຂອງຜູ້ແທນ, ເພື່ອພ້ອມກັນພິຈາລະນາເລືອກເອົາບັນດາທ່ານທີ່ມີມາດຖານເງື່ອນໄຂຄົບຖ້ວນເຂົ້າໃນສະພາ, ພ້ອມທັງສ້າງຄວາມເຂົ້າໃຈໃຫ້ແກ່ປະຊາຊົນຕໍ່ກັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະຈັດຂຶ້ນຢ່າງເປັນທາງການ ພ້ອມກັນໃນຂອບເຂດທົ່ວປະເທດ ໃນຄັ້ງວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ສຳເລັດຕາມແຜນການທີ່ວາງໄວ້. ງານພົບປະສັງສັນລະຫວ່າງຄູອາຈານ ມຊ ພູຟ້າ ກັບສິດເກົ່າ ມຊ ພູຟ້າ ແລະ ງານລ້ຽງລຸ້ນສົກຮຽນ 2007 ຫາ 2008. ວັນທີ 7 ກຸມພາ 2026 ນີ້ ທີ່ໂຮງຮຽນມັດທະຍົມສົມບູນພູຟ້າ ໄດ້ຈັດໃຫ້ມີພິທີພົບປະສັງສັນລະຫວ່າງຄູອາຈານ ມຊ ພູຟ້າ ກັບສິດເກົ່າ ມຊ ພູຟ້າ ລະຫວ່າງງານລ້ຽງລຸ້ນສົກຮຽນ 2007 ຫາ 2008 ຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ສາຍຄຳ ຍິນສົມບັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ອະດີດອຳນວຍການໂຮງຮຽນ ມສ ພູຟ້າ, ມີທ່ານ ທະວີ ສຸກສັນ ອຳນວຍການໂຮງຮຽນ ມສ ພູຟ້າ, ມີບັນດາຄູອາຈານ, ອະດີດຄູອາຈານທີ່ເຄີຍສິດສອນຢູ່ ມສ ພູຟ້າ ແລະ ບັນດາສິດເກົ່າ ມສ ພູຟ້າ ສົກຮຽນ 2007 ຫາ 2008 ເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານ ແສງຄຳ ສາລີວັນ ຕາງໜ້າໃຫ້ແກ່ສິດເກົ່າ ມສ ພູຟ້າ ສົກຮຽນ 2007 ຫາ 2008 ຂຶ້ນມີຄຳເຫັນໃນງານວ່າ ງານພົບປະຄັ້ງນີ້ບໍ່ແມ່ນພຽງແຕ່ເປັນການພົບປະທົ່ວໄປ, ແຕ່ເປັນໂອກາດອັນດີຢ່າງຍິ່ງ ເຮັດໃຫ້ຄູອາຈານ ແລະ ສິດເກົ່າໄດ້ກັບຄືນມາພົບກັນດ້ວຍຄວາມຮັກ, ຄວາມຮູ້ບຸນຄຸນ, ຄວາມກະຕັນຍູ, ຄວາມຄິດຮອດ ແລະ ຄວາມຜູກພັນອັນງົດງາມລະຫວ່າງຄູ ແລະ ລູກສິດທີ່ເຄີຍຮ່ວມກັນສ້າງຄວາມຝັນ ແລະ ຄວາມຊົງຈຳອັນມີຄ່າໃນໂຮງຮຽນ. ມສ ພູຟ້າ ບໍ່ແມ່ນພຽງແຕ່ສະຖານທີ່ຮ່ຳຮຽນເທົ່ານັ້ນ, ແຕ່ຍັງເປັນເຮືອນຫຼັງທີສອງ, ເປັນບ່ອນທີ່ຫຼໍ່ຫຼອມຄວາມຄິດ, ຄວາມຝັນຂອງທຸກຄົນ ແລະ ປູພື້ນຖານຊີວິດໃຫ້ກ້າວໄປຢືນຢູ່ໃນສັງຄົມ. ຄວາມສຳເລັດທີ່ມີໃນມື້ນີ້ແມ່ນມີຮາກຖານມາຈາກຄວາມເມດຕາ, ຄວາມອຸທິດ ແລະ ຄວາມເສຍສະຫຼະຂອງຄູອາຈານທຸກທ່ານທີ່ເຄີຍໄດ້ສິດສອນ. ເຊິ່ງນັກຮຽນລຸ້ນທີ່ຈົບ 2007 ຫາ 2008 ກໍໄດ້ໄປເຕີບໃຫຍ່ຕາມເສັ້ນທາງຂອງໃຜລາວ, ບໍ່ວ່າຈະຢູ່ພາຍໃນເມືອງ, ພາຍໃນແຂວງ ຫຼື ຕ່າງແຂວງ, ດ້ວຍຫຼາກຫຼາຍອາຊີບ, ບໍ່ວ່າຈະເປັນພະນັກງານ, ຄູອາຈານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ນັກທຸລະກິດ ແລະ ອາຊີບອື່ນໆອີກຫຼາຍອາຊີບ, ເຊິ່ງລ້ວນແລ້ວແຕ່ເປັນລູກຂອງຄູອາຈານຢູ່ໂຮງຮຽນ. ສຳລັບງານລ້ຽງລຸ້ນໃນຄັ້ງນີ້ ເປັນກິດຈະກຳທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະເປັນໂອກາດໃຫ້ເພື່ອນຮ່ວມຮຽນທີ່ເຄີຍໃຊ້ເວລາຮ່ວມກັນໃນອະດີດ ໄດ້ກັບມາພົບປະ ແລະ ສັງສັນຄວາມຊົງຈຳທີ່ດີຮ່ວມກັນອີກຄັ້ງ. ແມ່ນງານທີ່ເຕັມໄປດ້ວຍຄວາມອົບອຸ່ນ, ຄວາມມ່ວນຊື່ນ ແລະ ມິດຕະພາບ, ເຊິ່ງງານລ້ຽງລຸ້ນບໍ່ແມ່ນພຽງແຕ່ການກິນດື່ມ ຫຼື ການສົນທະນາທົ່ວໄປ, ແຕ່ເປັນເວທີໃຫ້ເພື່ອນໄດ້ແບ່ງປັນປະສົບການຊີວິດ, ບອກເລົ່າຄວາມສຳເລັດ ແລະ ອຸປະສັກແຕ່ລະຄົນໄດ້ພົບພໍ້ຫຼັງຈາກແຍກຍ້າຍກັນໄປ. ການໄດ້ຮັບຟັງເລື່ອງລາວເຫຼົ່ານີ້ ເຮັດໃຫ້ເກີດຄວາມເຂົ້າໃຈ ແລະ ຄວາມຜູກພັນທີ່ເລິກເຊິ່ງຂຶ້ນ. ໃນໂອກາດຈັດງານພົບປະຄັ້ງນີ້, ນຳສິດເກົ່າໄດ້ປຸກລະດົມ ແລະ ມີນ້ຳໃຈຈາກເພື່ອນຮ່ວມລຸ້ນ ໄດ້ອຸປະຖຳໃຫ້ກັບງານໃນຄັ້ງນີ້, ເຊິ່ງໃນນີ້ໄດ້ພ້ອມກັນປັບປຸງຫ້ອງປະຊຸມຂອງໂຮງຮຽນ ແລະ ນຳເອົາເຄື່ອງອຸປະກອນກິລາມາມອບໃຫ້ກັບທາງໂຮງຮຽນ ເພື່ອເປັນຂອງຂວັນລະນຶກ, ເຊິ່ງມີມູນຄ່າ 19 ລ້ານກວ່າກີບ. ນອກຈາກນີ້ຍັງໄດ້ມີໃນນາມສ່ວນຕົວຄື ທ່ານ ໄຊລາ ສຸວົງ ໄດ້ມອບເງິນສົດໃຫ້ກັບໂຮງຮຽນຈຳນວນ 5 ລ້ານກີບ ແລະ ທ່ານນາງ ພອນສະຫວັນ ໄຊຍະແສງ ມອບເງິນສົດໃຫ້ກັບໂຮງຮຽນຈຳນວນ 3 ລ້ານກີບຕື່ມອີກ. ໂອກາດນີ້ ທ່ານ ທະວີ ສຸກສັນ ອຳນວຍການໂຮງຮຽນ ມສ ພູຟ້າ ໄດ້ມີຄວາມເຫັນຕໍ່ງານດັ່ງກ່າວ, ເຊິ່ງກ່ອນອື່ນໄດ້ກ່າວສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ສິດເກົ່າ ມສ ພູຟ້າ ທີ່ໄດ້ຍາດແຍ່ງເວລາ ແຫຼ່ງທຶນໃນການມາປັບປຸງຫ້ອງປະຊຸມຂອງໂຮງຮຽນ ແລະ ມອບອຸປະກອນກິລາໃນຄັ້ງນີ້, ເຊິ່ງມັນໄດ້ສະແດງເຖິງຄວາມກະຕັນຍູບຸນຄຸນຂອງສິດ, ຊຶ່ງບໍ່ມີສິ່ງໃດປຽບທຽບໄດ້. ພ້ອມກັນນີ້ ທ່ານຍັງໄດ້ເນັ້ນໃຫ້ສິດເກົ່າສືບຕໍ່ຮັກສາມູນເຊື້ອອັນດີຂອງສິດເກົ່າ ມີຕໍ່ໂຮງຮຽນ ແລະ ຄູອາຈານໃຫ້ຕະຫຼອດໄປ. ຕອນທ້າຍຂອງພິທີ, ທ່ານ ສາຍຄຳ ຍິນສົມບັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ມີຄຳເຫັນກ່າວສະແດງຄວາມຍົກຍໍຊົມເຊີຍຕໍ່ສິດເກົ່າທີ່ໄດ້ປຸກລະດົມ ແລະ ຈັດກິດຈະກຳດີໆແບບນີ້ຂຶ້ນມາ, ເຮັດໃຫ້ຄູອາຈານ ແລະ ສິດເກົ່າໄດ້ຫວນກັບມາພົບພໍ້ກັນອີກຄັ້ງ. ພ້ອມກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມຈົ່ງພ້ອມກັນຮ່ວມຈິດຮ່ວມໃຈກັນ, ສາມັກຄີກັນ, ບໍ່ວ່າຈະເປັນດ້ານການຮຽນການສອນ, ການຊ່ວຍເຫຼືອປັບປຸງໂຮງຮຽນ ເພື່ອເຮັດໃຫ້ໂຮງຮຽນດັ່ງກ່າວເປັນທີ່ຮູ້ຈັກຂອງແຕ່ລະລຸ້ນຕື່ມ ແລະ ໃຫ້ການພັດທະນາຂຶ້ນໃນທຸກດ້ານເທື່ອລະກ້າວ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 9 ກຸມພາ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະສືບຕໍ່ເຢັນຫາໜາວເຢັນຢູ່ທົ່ວໄປ, ພ້ອມຈະມີຝົນຕົກໃນລະດັບຄ່ອຍ ແລະ ຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 9 ກຸມພາ 2026 ຫາເວລາ 7 ໂມງຂອງວັນທີ 10 ກຸມພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ອາກາດຍັງຈະໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 9 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 10 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 24 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 20.1 ມິລລີແມັດ, ເມືອງຜົ້ງສາລີ 12.9 ມິລລີແມັດ, ເມືອງຍອດອູ 13.4 ມິລລີແມັດ, ເມືອງບຸນໃຕ້ 5.2 ມິລລີແມັດ, ເມືອງສຳພັນ 18.6 ມິລລີແມັດ, ເມືອງຂວາບໍ່ມີຝົນ, ເມືອງໃໝ່ 16.8 ມິລລີແມັດ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 9 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.